ເດີ ຂໍໂທດເດີ ຂໍໂທດເດີ ຮຶບ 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 ນັ່ງລົງ ນັ່ງລົງກ່ອນ ທັກທາຍສະບາຍດີກັນກ່ອນເນາະ. ໃຫ້ອອກມານອກພີ້ເຈົ້ານີ້ ໃຫ້ເມຍເຈົ້າອອກມານັ່ງໃກ້ພີ້ເນາະ. ຂໍໂທດເດີບ່າວ ຂໍຮູ້ຊື່ຮູ້ສຽງເຈົ້າແດ່ ຊື່ແນວໃດເຈົ້າ? ຊື່ເຮົານີ້ ຈອງ. ຊື່ຈອງ. ໂດຍ. ຈອງຕັກຖ້ວຍຕັກແກງນີ້ບໍ່? ໂດຍ. ຈອງເນາະ. ໂດຍ. ລູກດຽວ. ເທົ່າໃດກໍເຈົ້າໄປແຕ່ງເອົາລາວ ລາວເວົ້າມື້ນັ້ນ? ລ້ານໜຶ່ງ. ເອົ້າ ເວົ້າມື້ນັ້ນຄືວ່າ 50 ລ້ານບໍ່? ມັນບໍ່ຮູ້. ລ້ານໜຶ່ງ. ລ້ານດຽວບໍ່ ຄ່າດອງລາວນີ້? ໂດຍ. ເງິນກໍບໍ່ມີ ເຈົ້າໃຫ້ນີ້ບໍ່ມີ ບໍ່ຮູ້ເລີຍ. ໂອ້. ນີ້ນັ້ນ ເບົາດີໃຫ້ເງິນໃຫ້ລາວນັບ 2 ລ້ານ ລາວບໍ່ຮູ້. ໂອ້. ບາດກາງຄືນນີ້ເຮັດຈັ່ງໃດ? ເອົານີ້ລົງບໍ່ອ້າຍ? ເອົາລົງເບິ່ງຢູ່ຫັ້ນ ບ່າວ. ເອົາລົງເບິ່ງຢູ່ ອັນນີ້ ເອົານີ້ປົກລົງບໍ່ຕອນກາງຄືນ? ໂດຍ. ຊິບໍ່ເບິ່ງເດີ. ເງິນບໍ່ຮູ້ ເງິນ ແບບນີ້ແຫຼະ ແບບນີ້ກາງຄືນມາເນາະ. ໂດຍ. ພໍໄດ້ຂັງເນາະ. ສະບາຍດີເນາະ. ຊື່ຫຍັງກໍເຈົ້າ? ຊື່ລັງ. ໂອ້ ເຫັນອ້າຍເຈົ້າເວົ້າວ່າ ເປັນແມ່ຮ້າງບໍ່? ໂດຍ. ເປັນຫຍັງຜົວຄືປະ ເປັນຫຍັງຄືປະກັນ? ປະມັນຈະເອົາເມຍໃໝ່. ເນາະ ຢູ່ນຳກັນຈັກປີກໍ? ມີແຕ່ກູ ໄດ້ 10 ປີ. ອ້າວ. ເນາະ ພີ່ນ້ອງເນາະ ຫວນຄືນຕ່າວເຂົ້າມາທາງພີ້ອີກທີໜຶ່ງ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍໃຫ້ຄວາມສົນໃຈເນາະ ຜົວໄປແຕ່ງລາວມາເທົ່າໃດເກາະ ລາວເວົ້າມື້ນັ້ນ ພີ່ນ້ອງເອີຍ ຄືວ່າ 50 ລ້ານບໍ່? 50 ລ້ານ ເພື່ອມາຢູ່ນຳແບບນີ້ວ່າຊັ້ນ ພີ່ນ້ອງເອີຍເນາະ. ຫຼາຍຄູ່ຫຼາຍຄົນກໍວ່າ ໂອ້ຍ ຈັ່ງພໍແລ້ວ ລາວຈັ່ງທຸກຈັ່ງຍາກວ່າຊັ້ນ ພີ່ນ້ອງເອີຍເນາະ. ເງິນຄ່າດອງເບິດນຳຄ່າດອງເບິດແລ້ວວ່າຊັ້ນ ພີ່ນ້ອງ. ໂອ້ ເນາະ ເນາະ ກ່ອນອື່ນກາບທັກທາຍສະບາຍດີເດີພີ່ນ້ອງເດີເນາະ ທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ມື້ນີ້ເນາະ ພີ່ນ້ອງເນາະ ກະພີ້ແຫຼະ ພີ່ນ້ອງເອີຍ ຫວນຄືນເຂົ້າມາຢ້ຽມມາຢາມຖາມຂ່າວທາງສາວເຊືອກພາງເພິ່ນເນາະ ພີ່ນ້ອງ. ຫຼາຍຄູ່ຫຼາຍຄົນກໍວ່າໜ້າຊ່ວຍເຫຼືອ ພີ່ນ້ອງເອີຍເນາະ. ເພິ່ນກະຈົນອີ່ຫຼີແຫຼະວ່າຊັ້ນຊະເນາະ ຢູ່ແບບນີ້ພີ່ນ້ອງເອີຍ ນີ້ ຟ້າລົມຝົນຕົກມາກໍຈັກຊິເປັນຈັ່ງໃດແຫຼະວ່າຊັ້ນຊະເນາະ. ຊ້ຳບໍ່ໜຳມາຢູ່ໃຕ້ຕົ້ນໝາກກອກຊ້ຳ ພີ່ນ້ອງເອີຍ ບອກເລີຍວ່າບາດສຽວກັນແຫຼະ ນອນຫຼັບນອນນອນນະເນາະ. ມັນມີສາມຄອບຄົວເດ້ຢູ່ນຳກັນເນາະ ຊຶ່ງຢູ່ຂ້າງໃນຫັ້ນກໍສອງຄອບຄົວ ແລ້ວກໍລາວກໍຍ້າຍກັບຜົວອອກມານີ້ຄອບຄົວໜຶ່ງ ພີ່ນ້ອງ ກໍອອກມາຄ້າຍໆກັບໝົ້ງຈຸຟືນຈຸໄຟ ແຕ່ວ່າເປັນໝົ້ງນອນອີ່ຫຼີເດ້ພີ່ນ້ອງເອີຍເນາະ. ລ່າສຸດນີ້ກໍທາງເບົາລີ ທາງອາຈານລາວເພິ່ນກໍແວະວຽນເຂົ້າມາຊ່ວຍເຫຼືອເບື້ອງຕົ້ນໄປແລ້ວ ແຕ່ວ່າກໍເລື່ອງເຮືອນເລື່ອງຊານກໍຍັງເນາະ ພີ່ນ້ອງເນາະ. ກໍຖືວ່າຊ່ວງນີ້ກໍວິກິດ ພີ່ນ້ອງເອີຍ ທາງຝັ່ງໄທກໍໄດ້ເນາະ ຢູ່ພຸ້ນກໍຊ່ອຍທາງນັ້ນສົມຄວນ ອຸທົກກະໄພທາງນັ້ນກໍໄດ້ ພີ່ນ້ອງເອີຍເນາະ ແຜ່ນດິນໄຫວ ໂອ້ ເນາະ ເຫັນພາບຈຸດເກີດເຫດນະ ພີ່ນ້ອງເອີຍເນາະ ພະມ້າເນາະ ປະເທດເພື່ອນບ້ານເຮົາ ພີ່ນ້ອງເອີຍ ຖືວ່າໜັກອີ່ຫຼີເນາະ ໃນຮອບປະຫວັດຕິສາດເລີຍ ພີ່ນ້ອງເອີຍ ໂລກເຮົາເນາະ. ເອົ້າ ນີ້ແຫຼະກະຈຸນເຈືອຊ່ວຍເຫຼືອກັນໄປ ພີ່ນ້ອງເອີຍ. ມື້ນີ້ໄປເນາະ ເຂົ້າມາທັກມາທາຍເພິ່ນອີກກ່ອນ ເພິ່ນເປັນຈັ່ງໃດແລ້ວ ພີ່ນ້ອງເອີຍເນາະ. ພາກັນດຳລົງຊີວິດຢູ່ແບບໃດອີກຄືເກົ່າບໍ່ ພີ່ນ້ອງເອີຍ? ມີມຸ້ງມີຫຍັງຂຶ້ນມາກວ່າເກົ່າຢູ່ບໍ່ເນາະ? ແໜ້ນໜາ ຜ້າຫົ່ມຜ້າແພເພິ່ນ ໂອ້ໂຕ ນີ້ກະເປັນທຳມະຊາດຂອງບ້ານເຮົາເດ້ ພີ່ນ້ອງເອີຍ. ເຂດນີ້ເພິ່ນກິນຫຍັງລະ ເພິ່ນກະຈະ ຈັກຊິວ່າຈັ່ງໃດເນາະ ຫຼາຍຄົນກໍຄອມເມັນມາຫຼາຍໆເດ້ ວ່າຂະຫຍະຫຼາຍເນາະ ຊິເອີ້ນວ່າໝຸ່ງເກັບຕຸນຂະຫຍະກະແມ່ນໄດ້ຢູ່ພີ້ ພີ່ນ້ອງເອີຍ ເພາະວ່າຊື້ຈາກຕ່າງປະເທດເຂົ້າມາເນາະ ຫວຽດນາມ ຝັ່ງໄທເຂົ້າມາແຫຼະ ມີແຕ່ປະເທດເຮົານັ້ນບໍລິໂພກຢ່າງດຽວ ບໍ່ໄດ້ມີຜະລິດເດ້ ພີ່ນ້ອງເອີຍເນາະ. ເປັນຖົງພາສຕິກນີ້ຖືວ່າຫຼາຍສຸດຢູ່ບ້ານເຮົານະເນາະ ກະຍັງບໍ່ເປັນລະບົບລະບຽບ ຂໍໂທດຂໍອະໄພ ພີ່ນ້ອງເອີຍ. ເພິ່ງວະ ເພິ່ງວະຢູ່ທາງນັ້ນເນາະ. ໃສເດ້ ສາວເຊືອກພາງເຮົາຢູ່ເຮືອນຢູ່ບໍ່ເນາະ ເນາະ? ຢູ່ເຮືອນບໍ່ນ້ອງ? ຢູ່ຢູ່ບໍ່? ອອກມານອກກ່ອນ ອອກມາພີ້ ອອກມາພີ້ກ່ອນ ອອກມາທາງນີ້ກ່ອນ. ພີ່ນ້ອງ ອົບ ອົບ ໂອ້ຍ ລົມເນາະມື້ນີ້ເນາະ. ອ້ ໂອ້ ໂອ້ ໄປແລ້ວຫັ້ນພີ່ນ້ອງ ເຮືອນ ເຮັດຈັ່ງໃດຊັ້ນເນາະ? ອັນນີ້ບໍ່ ຜົວບໍ່? ໂອ້ ໃຫ້ຢືນນຳກັນ ຢູ່ນຳກັນກ່ອນ. ໂຊກດີແລ້ວພີ່ນ້ອງເອີຍ ມາມື້ນີ້ພໍ້ຜົວລາວພໍດີເນາະ. ໄປ ຂຶ້ນມາທັກມາທາຍເພິ່ນນຳກັນກ່ອນ. ໂອ້ຍ ໂອ້ຍ ມັນໄດ້ຢູ່ເນາະ ເຮົາໄປໄດ້ເນາະ. ຕາກ້ອງເຮົາໄປຢູ່ພຸ້ນ ຕາກ້ອງ ເພາະວ່າມັນສອນ ໃຫ້ຕາກ້ອງເຮົາໄປຢູ່ຝັ່ງນັ້ນ. ລະວັງເດີຕາກ້ອງເດີ. ເອີຍ ພີ່ນ້ອງເອີຍເນາະ. ໂທດເດີ ຂໍໂທດເດີ ໂທດເດີ. ຮຶບ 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 ນັ່ງລົງ ນັ່ງລົງກ່ອນ ທັກທາຍສະບາຍດີກັນກ່ອນເນາະ. ໃຫ້ອອກມານອກພີ້ເຈົ້ານີ້ ໃຫ້ເມຍເຈົ້າອອກມານັ່ງໃກ້ພີ້ເນາະ ອອກມານັ່ງຢູ່ມິນໆຫັ້ນເນາະ ມັນຈັ່ງເຫັນແດ່. ອຶບ ໂອ້ ຂໍອະນຸຍາດນັ່ງໜ່ອຍເດີບ່າວເດີ. ໂອ້ຍເນາະ ເອົາ ກ່ອນອື່ນສະບາຍດີພີ່ນ້ອງກັນແດ່ ສະບາຍດີເນາະ. ອັນນີ້ຜູ້ເປັນຜົວເຈົ້າເນາະ. ໂອ້ ພີ່ນ້ອງ ເອີຍ ເຮືອນບໍ່ມີ ເຮືອນບໍ່ມີ. ໂດຍ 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 ພີ່ນ້ອງເນາະ. ເອົາ ເຂົາຊ່ອງຊອບ ເອີ ຢາກໄດ້ເຮືອນນີ້ ບ່າວລີໃຫ້ເຂົາ. ໂອ້ ບ່າວລີເພິ່ນເອົາມາໃຫ້ແລ້ວ ຊ່ອງຊອບ ລາວໃຫ້ສີ່ມື້ ມື້ນີ້ແຫຼະ. ພີ່ນ້ອງເອີຍ ທັງນັ້ນໃຫ້ແລ້ວ ທັງນັ້ນກະ ບໍ່ຟ້າວໃຫ້ກະຢ່າ ບໍ່ຟ້າວໃຫ້ເນາະ ດຽວສອບຖາມກັນກ່ອນເນາະ. ອັນລູກຜູ້ດຽວນີ້ບໍ່ລູກ? ໂອ້ ລູກຜູ້ດຽວນີ້ 10 ຄົນຢູ່ເຮືອນນີ້. ອໍ ທັງໝົດ. ອັນນີ້ເປັນເຮືອນແມ່ເຈົ້າບໍ່ນີ້ນະ? ເຮືອນພໍ່ເຮືອນແມ່ ແຕ່ເກົ່ານັ້ນມັນເສຍແລ້ວ. ເຮືອນເຮົານີ້ອ້າຍເອີຍ ໃນເຮືອນ ທຸກຍາກ ເສຍແລ້ວ. ຂໍໂທດເດີບ່າວ ອັນຂໍຮູ້ຊື່ຮູ້ສຽງເຈົ້າແດ່ ຊື່ແນວໃດ? ຊື່ເຮົານີ້ ຈອງ. ຊື່ຈອງ. ໂດຍ. ຈອງຕັກຖ້ວຍຕັກແກງນີ້ບໍ່? ໂດຍ. ຈອງເນາະ. ໂດຍ. ອັນນີ້ໄດ້ສະ ເປັນໃຜຊັ້ນນີ້? ອັນນີ້ດິນເຮົາເອງນີ້. ບໍ່ ອັນສອງຄົນນີ້ນະ? ນີ້ ນີ້ ເດັກນ້ອຍນີ້ບໍ່? ແມ່ນ. ນ້ອງເຮົານີ້. ແລະນ້ອງເຈົ້າ? ອໍ ນີ້ລູກອ້າຍເຮົາ ເມຍມັນປະ. ໃຊ້ໃຫ້ເພິ່ນມາເອົາເພິ່ນໄປພຸ້ນແດ່ ຢ້ານລົມປ່ອງເດ້. ປະເດີ ປະເກບະ. ເອີ້ນໃຫ້ອັນສາວນັ້ນມາເອົາເພິ່ນແດ່. ມາເອົາເຂົ້າໃນກ່ອນໄປ ເຂົ້າໃນກ່ອນໄປ ເອົານ້ອງເຂົ້າໃນກ່ອນເນາະ. ພີ່ນ້ອງເອີຍ ອັນນອນ ອັນຫຼັບນອນພາລູກພາເຕົ້ານອນຢູ່ນີ້ອີ່ຫຼີເນາະ ກາງຄ່ຳກາງຄືນມາ. ເຮົາຢາກໄດ້ເຮືອນເຮົາ ເຮົານີ້ ອັນນີ້ບໍ່ມີເຮືອນນະ ເອີ ທຸກຍາກ. ເອົາ ເຮັດທີ່ໃດຊະພີ່ນ້ອງເອີຍເນາະ ເອົາຜ້າເອົາແພປົກເອົາກ່ອນເນາະ ຍາມຟ້າຍາມຝົນກໍຈັກຊິຮົ່ວຊິຫົວໄປແລ້ວ ນີ້ ບໍ່ໄດ້ແລ້ວ. ຢູ່ນຳກັນຈັກປີແລ້ວອ້າຍ ເອົາ ເພິ່ນເອົາລາວມາຢູ່ນຳນີ້? 3 ປີແລ້ວ. 3 ປີ. ໂດຍ ຫາກໍໄດ້ລູກຜູ້ດຽວເນາະ. ລູກຜູ້ດຽວ. ເທົ່າໃດກໍເຈົ້າໄປແຕ່ງເອົາລາວ ລາວເວົ້າມື້ນັ້ນ? ລ້ານໜຶ່ງ. ເອົ້າ ເວົ້າມື້ນັ້ນຄືວ່າ 50 ລ້ານບໍ່? ມັນບໍ່ຮູ້ ລ້ານໜຶ່ງ. ຫາກລ້ານດຽວບໍ່ ຄ່າດອງລາວນີ້? ໂດຍ. ບໍ່ຮູ້ຊາລາວອ້າຍເອີຍ. ເງິນກໍບໍ່ມີ ເຈົ້າໃຫ້ນີ້ບໍ່ມີ ບໍ່ຮູ້ເລີຍ. ໂອ້ ນີ້ນະ ບ່າວລີໃຫ້ເງິນໃຫ້ລາວນັບ 2 ລ້ານ ລາວບໍ່ຮູ້. ໂອ້ ບໍ່ຮູ້ນັບເລີຍ. ໂດຍ. ເອົາໄປຊື້ຫຍັງແດ່ ເພິ່ນເອົາເງິນໃຫ້ 2 ລ້ານ? ໄປນ້ອງເຮົານັ້ນ ແມ່ຮ້າງນ້ອງເຮົາ. ທຸກຍາກ ມີເຮືອນນີ້ບໍ່ມີ ເຮືອນນີ້ໝົດ. ມັນບໍ່ຮູ້ ເຮົາໄປພາ ເຮົາພາໄປ. ຈັ່ງໃດຊະພີ່ນ້ອງ ພາລູກພາເຕົ້າກິນເຂົ້າກັບຫຍັງມື້ນີ້? ກິນແຈ່ວ ແຈ່ວພິກຄືເກົ່າ. ໂອ້ຍ ແຈ່ວເຜັດ. ແຕ່ລະມື້ໄປເຮັດວຽກຫຍັງເຈົ້ານະ? ໄປຂົນມັນເຂົ້າ. ຮັບຈ້າງບໍ່? ຮັບຈ້າງ. ມື້ເທົ່າໃດໄດ້? ແສນໜຶ່ງ. ມື້ລະແສນ. ໂດຍ. ພໍອັນໄດ້ມາຊື້ເຂົ້າຊື້ນ້ຳເນາະ ປາແດກແປ້ງນົວໃຫ້ລູກໃຫ້ເຕົ້າເນາະ. ດຽວນີ້ອ້າຍບ່າວລີໃຫ້ແລ້ວສອງສອບ ດຽວນີ້ເຮົາເຮັດວຽກ ເຮົາຊື້ໃຫ້ເຄື່ອງລູກ. ແຕ່ເກົ່ານະເຮົາບໍ່ມີ ສົ່ງເສື້ອໃສ່ໃຫ້ລູກ ຊື້ເຂົ້າ ລູກເຮົາບໍ່ມີເຂົ້າ. ພໍມີທຶນແລ້ວກໍພໍໄດ້ອັນຊື້ໃຫ້ລູກແດ່ເນາະ. ໂດຍ. ແນວອົບແນວອຸ່ນວ່າຊັ້ນຊະ. ເຮັດດີໄດ້ຊະນີ້ເນາະ ອັນເຮືອນຊານນີ້ມັນຊິເປັນຕາຍ ພາລູກພາເຕົ້າ ມັນດີຂຶ້ນກວ່ານີ້ຢູ່ບໍ່ເນາະ? ຊົງຊິໄດ້ຢູ່ບໍ່ເຈົ້າ? ຊິເຂົ້າປະ ເຮົາຕອກເອົາ. ເຂົ້າປະແລ້ວເຂົາ ຊິພາລູກພາເຕົ້າຢູ່ແບບນີ້ບໍ່? ເຮົາຂໍຕອກ ເຮັດເຮືອນເຮົາ. ປະແລ້ວ ໄມ້ຕອກຫອກຕາມທີ່ມັນອັນແໜ້ນໜາກວ່ານີ້ກໍ ມັນບໍ່ມີບໍ່ ຢູ່ໃນປ່າໃນເທິງພູເທິງນັ້ນພຸ້ນ ບໍ່ມີບໍ່ໄມ້? ໄມ້ຫຍັງ? ໄມ້ນີ້ ໄມ້ທີ່ມັນ ບໍ່ມີ. ມາເຮັດໃຫ້ມັນດີກວ່ານີ້ຫັ້ນແຫຼະເນາະ. ບໍ່ມີດິນ ບໍ່ມີນັ້ນ ມັນໄປກໍບໍ່ມີ ເບິດແຫຼະເນາະ ປ່າໄມ້ປ່າຕອກກັນເນາະ. ເຂົາມີເຮືອນນີ້ເຂົາສັ່ງແຕ່ເຂົາເອົາມານະ. ເອົາມາແຕ່ທາງເມືອງນອກ ເມືອງສະໂປນນະ. ເຂົາສັ່ງເອົາມາ ນີ້ເຮືອນຫຼັງນີ້ເຂົາສັ່ງເອົາ. ບໍ່ມີຢູ່ບ້ານເຮົາຫັ້ນ. ຈັກປີແລ້ວເຈົ້າ ຈັກປີແລ້ວ? ເຮົານີ້ປະມານ 20 ປາຍປີເຮົາ. ຮອດບໍ່ 25 26 ປີ ຮອດບໍ່? ຮອດ. ເມຍເຮົານີ້ປະມານ 20 ປີ ປະມານ 20 ປີເມຍເນາະ. ເພິ່ນຢູ່ບ້ານໃດ ເຈົ້າໄປເອົາເພິ່ນມານີ້? ບ້ານລະໂອ. ໄກບໍ່? ບໍ່ໄກປານໃດ ລິດໜຶ່ງນ້ຳມັນຮອດ. ໂອ້ ໂອ້ຍ ໄກເຕີບເດ້ ນ້ຳມັນລິດໜຶ່ງເນາະ ນ້ຳມັນລົດຈັກນີ້ພີ່ນ້ອງເອີຍ. ໄປພົບໄປພໍ້ລາວໄດ້ໃນໃດນີ້ ໄປຈີບກັນນີ້? ເຮົາເອົານີ້ ແມ່ນ ໂທລະສັບໂທຫາ. ໄປຫຼິ້ນໂທລະສັບເຫັນ ເຫັນໃນໂທລະສັບເລີຍຈີບກັນ. ເອົາຜົວທຸກຍາກ. ໂດຍ ຮູ້ແລ້ວເນາະ ອັນເຫັນໄດ້ແຫຼະພີ່ນ້ອງເອີຍ ເພິ່ນກໍເຫັນເບິດແລ້ວ ຊຸມເຈົ້າບໍ່ມີຫຍັງກໍເຫັນເບິດແລ້ວ ເຮືອນຊານຫຍັງກໍເນາະ. ເຮືອນແມ່ບໍ່ມີ ເອົາຜົວ. ໝູ່ສາມເຮົາໃຫ້ແມ່ເຂົາເຮັດ ຮີດເຂົາເຮັດ. ອັນໄປແຕ່ງເອົາລາວນີ້ມີຫຍັງແດ່ ໄປແຕ່ງເອົາ? ໝູ ໄກ່ ໄກ່ ແລ້ວກໍເງິນລ້ານໜຶ່ງ. ເງິນລ້ານໜຶ່ງ ໄກ່ 12 ໂຕ ໝູນີ້ສາມ. ເຂົາຢາກ ລ້ານໜຶ່ງກໍປະມານ 1,500 ພີ່ນ້ອງເອີຍເນາະ ຕີເປັນເງິນບາດນະ ປະມານ 1,500 ບາດ ແລ້ວກໍຊິໜັກນຳໂຕໝູນີ້ເນາະ. ໂດຍ ໝູນີ້ກໍໂຕລະ ນີ້ຊ່ຳນີ້ໝູເຮົາໃຫ້. ຮອດຢູ່ ຊື້ເຮົາແຕ່ສະໂປນນັ້ນ ໂຕ 500,000 300,000 ນີ້ບໍ່? ໂດຍ 339 ຕີເປັນ 2 ລ້ານເນາະ ແລ້ວກໍໄກ່ ໄກ່ກໍ 12 ໂຕ ໄກ່ ປະມານ ຕີໄປ 500,000 ໄກ່ເນາະ ເອົ້າ 2 ລ້ານ 5 3 ລ້ານນີ້ແຫຼະເນາະ ອັນໄດ້ເມຍນີ້ເນາະ ປະມານນີ້ເນາະ. ເຂົາຢາກໄດ້ ໂອ້ ຫຼາຍແລ້ວ ປະມານ 10 ປາຍລ້ານ ເຂົາຢາກໄດ້ ເຮົາບໍ່ມີ. ເອົາມາແລ້ວກໍພາກັນສ້າງກັນສາກໍໄດ້ຊ່ຳນີ້ເນາະ. ຍັງຕັດແໜແມ່ເຮົາ ພໍ່ເຮົາຕັດແໜບໍ່ມີເງິນ ຕັດແໜ 2 ປີ 3 ປີນີ້ບໍ່ຮູ້. ເວົ້ານີ້ເວົ້າຄວາມທຸກຍາກ ເຮົາກໍບໍ່ມີ ຄວາມທຸກຍາກປາກໝໍ້ ບໍ່ຮູ້ເລີຍ ບໍ່ຮູ້ພາສາລາວກໍບໍ່ຮູ້ ເງິນກໍບໍ່ຮູ້. ນະ ບໍ່ໄດ້ຮຽນໄດ້ຫຍັງບໍ່? ບໍ່ໄດ້ເຂົ້າບໍ່ໂຮງຮຽນ? ບໍ່ໄດ້ຮຽນ ບໍ່ໄດ້ຮຽນ. ນີ້ນັກຮຽນນ້ອງເຮົາ ນ້ອງເຮົາສອງຄົນ. ເຂົ້າຢູ່ໂຮງຮຽນພຸ້ນນະເນາະ. ເຈົ້ານີ້ບໍ່ໄດ້ເຂົ້າເລີຍເຈົ້າເນາະ? ບໍ່ໄດ້ເຂົ້າ. ນັບກໍບໍ່ເປັນຊ້ຳ. ໂອ້ຍ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ. ນີ້ແຫຼະພີ່ນ້ອງເອີຍ ການບໍ່ໄດ້ຮ່ຳບໍ່ໄດ້ຮຽນເນາະ. ນັບ ຮອດ 20,000 ນີ້ໄດ້ຢູ່ບໍ່? ໄດ້ ແສນໜຶ່ງຂຶ້ນໄປບໍ່ໄດ້. ເນາະ ເງິນເພິ່ນເອົາມາໃຫ້ 2 ລ້ານມື້ນັ້ນ ຊຸມເຈົ້າເຮັດແນວໃດແດ່? ຊຸມເຈົ້າຊື້ຫຍັງແດ່? ຊື້ເຄື່ອງ ຊື້ເສັ້ນ ລາວໃຫ້ຊື້ເສັ້ນ. ຊື້ສິ້ນນີ້ ນີ້ເສັ້ນນ້ອງເຮົາ. ຊື້ເສື້ອເນາະ ຊື້ຜ້າຫົ່ມຜ້າແພນີ້ແຫຼະເນາະ. ຫົ່ມຍັງບໍ່ທັນມີ ຊື້ເຄື່ອງຫຼາຍເຄື່ອງນ້ອງເຮົາ ຊື້ໃຫ້ນ້ອງ ຊື້ໃຫ້ນຸ່ງ ອ້າຍເຮົາ ເຮົາແດ່ ແບ່ງກັນເນາະ. ແບບເງິນເຂົາໃຫ້ ແບບເຂົາມີແລ້ວ ເຂົາໃຫ້ນະ ເບົາລີໃຫ້ຫັ້ນ. ເຂົາໃຫ້ຊື້ເຄື່ອງອີກ ຊື້ເຄື່ອງໝົດເລີຍ. ອ້າຍ ພີ່ນ້ອງເອີຍເນາະ ຍັງຊິເອົາອີກຢູ່ບໍ່ລູກນີ້? ຊິເອົາອີກຢູ່ບໍ່? ຮະ? ຍັງຊິເອົາອີກຢູ່ບໍ່ລູກ ຫຼືວ່າພໍແລ້ວ? ເອົາເນາະ ຍັງບໍ່ໄດ້ກິນຢາຄຸມບໍ່? ຍັງ. ຢ້ານອອກອີກຢູ່ເດ້ນີ້ຊະພີ່ນ້ອງເອີຍເນາະ. ໂດຍ ເຮືອນຊານກໍບໍ່ມີໃຫ້ເພິ່ນຢູ່ຊ້ຳ ບັດຊິມີລູກອີກ ໂອ້ຍເນາະ ເຮັດຈັ່ງໃດ 10 ຄົນໃນເຮືອນເຮົານະ. 10 ຄົນນະຢູ່ນີ້ເນາະ. ເຮືອນເຮົານີ້ບໍ່ມີບໍ່ໄດ້ ບໍ່ມີອ້າຍເອີຍ ບໍ່ມີເຮືອນ. ບາດກາງຄືນນີ້ເຮັດຈັ່ງໃດ? ເອົານີ້ລົງບໍ່ອ້າຍ? ເອົາລົງເບິ່ງຢູ່ຫັ້ນ ບ່າວ. ເອົາລົງເບິ່ງຢູ່ ອັນນີ້ ເອົານີ້ປົກລົງບໍ່ຕອນກາງຄືນ? ຊິບໍ່ເບິ່ງເດີ. ເງິນບໍ່ຮູ້ ເງິນ ນີ້ແຫຼະ ແບບນີ້ກາງຄືນມາເນາະ. ໂດຍ ພໍໄດ້ຂັງເນາະ. ໄດ້ຂັງ ຍາມຝົນຕົກນີ້ ໂອ້ຍ ຢູ່ບໍ່ໄດ້ເລີຍ ລົມກໍຢູ່ບໍ່ໄດ້. ອັນຢູ່ພຸ້ນເດ້ຊະ ແມ່ນຫຍັງອັນນັ້ນທາງນັ້ນ? ແມ່ເຢິງບໍ່? ອຶບ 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 ໂຕພີ່ນ້ອງເອີຍ ຂໍໂທດເດີ ອັນຖ່າຍໃຫ້ເພິ່ນເບິ່ງນີ້ເດີ. ໂດຍ ເອົາໂລດອ້າຍເອີຍ. ອັນນີ້ອັນເຮືອນຄົວບໍ່? ອັນນີ້ ອັນນີ້ຄືຄົວອ້າຍເຮົາ ເມຍລາວປະແລ້ວ. ເພິ່ນທຸກຍາກ. ເມຍລາວປະອ້າຍເຮົາ. ມັນກະເຊເບິດເລີຍແຫຼະພີ່ນ້ອງເອີຍເນາະ ແຜ່ນຜ້າ ຢູ່ກັນ 10 ຄົນ ເຮືອນຫຼັງນີ້ ກໍເລີຍຍ້າຍອອກມາພີ້ສາມເນາະ ນອນຢູ່ພຸ້ນເຈັດນີ້ເນາະ. ເຈັດ. ໂທ້. ເຮືອນນີ້ ໂຕນີ້ລະໃກ້ຊິຫັກແລ້ວນີ້ ໄມ້ໂຕນີ້ມັນຫັກແລ້ວຢູ່ລຸ່ມນີ້ ໄມ້. ເອົາ ນຸ່ງເສື້ອແດ່ ນຸ່ງເສື້ອແດ່ ເດັກນ້ອຍຜູ້ນັ້ນບໍ່ໄດ້ອັນນັ້ນເນາະ. ສະກັດແຊັດ ແລ້ວກໍເຈາະກ້ອນໝໍ ເຈາະກ້ອນ. ເອົາ ມື້ນີ້ກໍເຂົ້າມາທັກມາທາຍ ມາຢ້ຽມມາຢາມພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ ບໍ່ມີຫຍັງມາຝາກມາຕ້ອນ ມື້ນີ້ມີຖົງຍັງຊີບອີກຄືເກົ່າເນາະ ເອົາມາໃຫ້ຊຸມເຈົ້າພໍໄດ້ບັນເທົາທຸກເນາະ. ໂດຍ ເລື່ອງເຮືອນເລື່ອງຊານ ດຽວກໍຈັ່ງວ່າກັນອີກທີໜຶ່ງເນາະ. ໂດຍ ໂດຍ ເອົາເນາະ ຮັບໄວ້ເດີ. ພີ່ນ້ອງເອີຍ ມີແຕ່ໃຫ້ຜູ້ນັ້ນພີ່ນ້ອງເອີຍເນາະ ຈັກຊິເຮັດຈັ່ງໃດ ຢາກໄດ້ເຮືອນລາວກໍໄດ້ເນາະ. ແລະ ອັນເບິ່ງແຍງກັນໄປກ່ອນເນາະ ທີ່ໄດ້ພວກເຮົາກະບໍ່ໄດ້ລ່ຳບໍ່ໄດ້ລວຍດອກ ພວກເຮົາກະມາຖ່າຍໃຫ້ເພິ່ນເບິ່ງເນາະ. ໂດຍ ມັນກະແລ້ວແຕ່ບຸນວາສະໜາ ຖ້າເພິ່ນຊ່ອຍກະເຮົາຊິມາຫາໃໝ່ເດີ. ໂດຍ. ປັບເນາະ ໂອ້ຍ ພີ່ນ້ອງເອີຍ ໄປ ພາເຮົາລົງຕາລາງແດ່ເຈົ້າເນາະ ເອົາໄວ້ ເອົາໄວ້. ເອົາໄວ້ ເອົາໄດ້ ເອົາໄດ້ນະ. ຊື່ແນວໃດກໍລືມເລີຍ. ຊື່ເທີ. ເທີເນາະ. ໂດຍ. ເອີຍ. ຊື່ນາງເທີ. ດຽວຢາກໄດ້ສ້ອຍພີ່ນ້ອງເອີຍເນາະ ສ້ອຍຄໍລາວອະ. ອຶບ ອຶບກ່ອນເດີ. ນີ້ໆ ເດີ. ວິນເທດຂະໜາດພີ່ນ້ອງເອີຍ ເຮືອນຊານລາວກໍໄດ້. ອັນນີ້ນ້ອງລາວບໍ່? ນ້ອງຂອງ ນ້ອງອັນບ່າວນີ້ບໍ່? ແມ່ຮ້າງ. ເພິ່ນກໍ ໃສ່ເບິ່ງ ໃຫ້ເພິ່ນເບິ່ງແດ່ເນາະ. ມາສະບາຍດີກ້ອງແດ່ ສະບາຍດີເນາະ. ຊື່ຫຍັງກໍເຈົ້າ? ຊື່ລັງ. ໂອ້ ເຫັນອ້າຍເຈົ້າເວົ້າວ່າ ອັນ ເປັນແມ່ຮ້າງບໍ່? ໂດຍ. ເປັນຫຍັງຜົວຄືປະ ເປັນຫຍັງຄືປະກັນ? ປະມັນຈະເອົາເມຍໃໝ່. ເນາະ ຢູ່ນຳກັນຈັກປີກໍ? ມີແຕ່ກູ ໄດ້ 10 ປີ. ອ້າວ ມີລູກຈັກຄົນ? ສອງ. ໂອ້ ມີລູກສອງຄົນ. ໂດຍ. ອັນ ຕອນນີ້ຜົວເຈົ້າອັນຢູ່ບ້ານໃດເກາະ? ບ້ານແກ້ງໄຂ່. ບ້ານແກ້ງໄຂ່ພຸ້ນ. ໂດຍ. ໂອ້ ທາງອັນລົງເຊໂປນພຸ້ນບໍ່? ບ້ານແກ້ງໄຂ່. ອັນນີ້ບໍ່ລູກກໍນີ້ ອັນນີ້ລູກເຈົ້າບໍ່? ມາຢູ່ນຳກັນບາດນີ້ເນາະ. ໂດຍ. ພີ່ນ້ອງເອີຍ ຈັກປີແລ້ວເຈົ້າ? 20 ປີ ລູກສອງຄົນນີ້ເນາະ. ຜູ້ນີ້ກໍແມ່ນບໍ່? ບໍ່ແມ່ນ. ນີ້ລູກອ້າຍເຮົາ ລູກ ເຂົານອນຢູ່ໃນອີກຜູ້ໜຶ່ງຜູ້ ພີ່ນ້ອງເອີຍ ນອນຢູ່ຫ້ອງຫັ້ນ ຄົວໜຶ່ງຢູ່ຫ້ອງຫັ້ນເນາະ. ນັ້ນບໍ່ເຂົ້າເພິ່ນຊື້ໃຫ້ມື້ນະ? ນີ້ ຊື້ໃຫ້ເບົາ ຫຼາຍຄົນເນາະ ຫຼາຍຄົນກິນ ພີ່ນ້ອງເອີຍ ພີ່ເຫັນບໍ່? ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ຍັງຜູ້ໜຶ່ງ ຜູ້ໜຶ່ງໄປນັ້ນ ໄປຫຼິ້ນ ອ້າຍເຮົາ. ອ້າຍ ກໍສະ ຈັ່ງໃດສະບາຍພີ່ນ້ອງເອີຍເນາະ ເບິ່ງແຍງກັນນີ້ແຫຼະເນາະ. ຜູ້ນີ້ຜູ້ເປັນອ້າຍເນາະ ມາຢູ່ນຳກັນ ຫຸ້ມກັນຢູ່ນີ້ບາດນີ້ພີ່ນ້ອງເອີຍ. ຜູ້ ທາງຕູ້ແມ່ເພິ່ນກໍຄວັນໄຟ ເຮັດກິນຫຍັງອັນນັ້ນ? ແກງໜໍ່ໄມ້. ໜໍ່ໄມ້ ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ໝົດສອງຊອບນີ້ໝົດເລີຍ ເຂົ້າໝົດເບົາດີ. ເມື່ອຢູ່ນຳເພິ່ນເນາະ ໄດ້ 10 ປີແລ້ວ. ໂດຍ. ໂອ້ ສະແດງວ່າເອົາຜົວແຕ່ນ້ອຍອີ່ຫຼີຊັ້ນນີ້ເນາະ. 20 ປີ ຢູ່ນຳຜົວ 10 ປີ ມັນກໍເອົາຜົວແຕ່ 10 11 ປີພຸ້ນເດ້ຊັ້ນນີ້ເນາະ. ນຳຜົວມາອີກ. ໄປຢູ່ນຳເພິ່ນ ແລ້ວກະເພິ່ນຢາກໄດ້ຜູ້ໃໝ່ເນາະ ກໍເລີຍປະກັນບັດນີ້ພີ່ນ້ອງເອີຍ. ຈັ່ງໃດຊັ້ນ ຢາກໄດ້ໃໝ່ ເຂົາໄປສົ່ງເລີຍ. ບໍ່ມີເລີຍ. ເພິ່ນຄືນ ເພິ່ນບໍ່ໄດ້ອັນນັ້ນ ຄືນເງິນຄືນຫຍັງບໍ່? ເພິ່ນບໍ່ໄດ້ສົ່ງຄ່າດອງຄ່າຫຍັງຄືນບໍ່? ບໍ່ເລີຍ ເຂົາສົ່ງລ້າໆ ປະກັນລ້າໆນີ້. ເລີຍ. ໂອ້ ປະລ້າເລີຍ ບໍ່ມີເງິນຈັກກີບເລີຍ. ນີ້ໄດ້ສຳເນາະ ມາຢູ່ນຳກັນ ບັດເຮືອນແມ່ກະເຮືອນຮ້າງຊ້ຳບາດນີ້ເນາະ. ຝົນຕົກກະປຽກໄປເລີຍນີ້ພີ່ນ້ອງເອີຍເນາະ. ແຕ່ມູນພໍ່ເຮົານັ້ນ ພໍ່ເຮົາເຮັດ ເຮົາບໍ່ມີ. ເຮົາມີເລີຍ. ເອົາເນາະ ອັນມາຮອບໜ້າຮອບໃນມີສົ້ງມີເສື້ອແລ້ວຊິມາແບ່ງໃຫ້ໃຊ້ໃໝ່ເດີເນາະ. ມື້ນີ້ທັກທາຍສ່ຳນີ້ກ່ອນເນາະ. ໂອ້ ພີ່ນ້ອງເອີຍ. ອັນນີ້ແມ່ນີ້ ແມ່ຕາຍ. ໝູນ້ອຍໆນີ້ບໍ່? ມີແມ່ ມີແມ່ເຂົາປະນະ ແມ່ມັນປະ. ອ້າຍກໍເປັນພໍ່ຮ້າງ ນ້ອງກໍເປັນແມ່ຮ້າງເນາະ ມາຢູ່ນຳກັນ. ມີແຕ່ເຮົານີ້ລ້ຽງ. ອັນນີ້ລະເອົາຜົວ ລູກອ້າຍ ເອົາຜົວ ອັນນີ້ສະລາ ເນາະ. ແມ່ເວົ້າບໍ່ຄ່ອຍເປັນເລີຍແມ່ເນາະ ພີ່ນ້ອງເອີຍ. ກັບຜູ້ນີ້ກໍບໍ່ຄ່ອຍເປັນເລີຍພາສາລາວເນາະ. ເຈົ້າພໍໄດ້ຢູ່ກັບສອງຄົນນີ້ເນາະ. ໂດຍ ໂອເຄຢູ່. ເວົ້າຍາກ ພາສາລາວ. ໂດຍ ໂດຍ ໂດຍ. ຢູ່ລຸ່ມຫັກໝົດເລີຍເດ້ເຮືອນນະ ຢູ່ໄດ້ຢູ່ລຸ່ມມັນຫັກ. ຕົກອັນນີ້ກໍໄປເຮືອນອັນນີ້. ຕົກ ຂໍສົ້ນຍຳເຮືອນເພິ່ນພຸ້ນເນາະ. ເອົ້າ ໂຍດໆຢູ່ບາດນີ້ພີ່ນ້ອງເອີຍ ນີ້ໄດ໋. ເອົາ ຊ່ອຍເຫຼືອກັນເບິ່ງກັນນອນເດີເນາະ ມື້ໜ້າມື້ໃນຊິແວະມາດິນນຳໃໝ່ອີກເດີ. ໂດຍ ມີຫຍັງດຽວຊິມາແບ່ງໃຫ້ໃໝ່ອີກເນາະ. ໂດຍ ເອົາ ສະບາຍດີເດີສາວ ສະບາຍດີເນາະ. ອ່ະເນາະ ຝາກເຈົ້ານັ້ນແຫຼະພີ່ນ້ອງເອີຍ ທັງ ຂໍນັ້ນຄືນ ຜູ້ເປັນຜູ້ຊາຍແດ່ເນາະ ພໍໄດ້ຊ່ອຍກັນເດີອ້າຍເດີ. ເບິ່ງກັນກ່ອນ ດຽວມື້ໜ້າມື້ໃນຊິມາຫາໃໝ່ອີກເນາະ ພີ່ນ້ອງເນາະ. ເອົາ ເຮັດດີໄດ້ຊະພີ່ນ້ອງເອີຍ ທາງບ່າວຈັນກະຈັກຊິຊ່ອຍຫຍັງ ຊ່ອຍປາກຊ່ອຍເວົ້ານີ້ແຫຼະພີ່ນ້ອງເອີຍເນາະ. ດຽວມີສົ້ງມີເສື້ອ ດຽວຊິມາແບ່ງໃຫ້ເພິ່ນໃໝ່ເນາະ. ສົ້ງເສື້ອສຳຄັນຢູ່ເດ້ ວ່າແລ້ວກໍໄດ້ພີ່ນ້ອງ. ໂທ້ ເຮືອນຊານ ໄປ ຄ່ອຍລົງໄດ້ ຫງາຍຫຼັງລົງຫັ້ນເດ້ ພີ່ນ້ອງເອີຍ ທັງມືຕາກ້ອງເນາະ. ອຶບ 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 ເນາະ. ເອົາເນາະພີ່ນ້ອງ ກະການສື່ສານກະບໍ່ຄ່ອຍອັນຮູ້ເລື່ອງກັນປານໃດ ເພາະວ່າເພິ່ນໂອ້ລົມກັນແບບໄດ້ແຕ່ບາງຄຳເນາະ ໂດຍສະເພາະສາວເຊືອກພາງເພິ່ນນັ້ນ ໂອ້ຍ ພີ່ນ້ອງເອີຍເນາະ ມີແຕ່ວ່າຈົນຢ່າງດຽວ. ຈັກຊິຊ່ອຍເພິ່ນແນວໃດເນາະ ຊ່ອຍຖົງຍັງຊີບເບື້ອງຕົ້ນໄປກ່ອນ ພີ່ນ້ອງເອີຍ. ບ່າວຈັນກໍໄດ້ເນາະ ມີໜ້ອຍກໍໃຫ້ໜ້ອຍ ມີຫຼາຍກໍໃຫ້ໜ້ອຍ ພີ່ນ້ອງເອີຍເນາະ. ຈັ່ງໃດກໍຝາກຕິດຕາມເຄສນີ້ນຳກັນ ພີ່ນ້ອງເອີຍເນາະ. ກະເປັນພໍ່ຮ້າງແມ່ຮ້າງ ຖືກປະຖືກຖິ້ມກັນວ່າຊັ້ນ ພີ່ນ້ອງເອີຍ ດ້ວຍຄວາມທຸກຍາກເນາະ. ຈັກຊິເຮັດຈັ່ງໃດ. ຈັ່ງໃດກໍເປັນກຳລັງແຮງໃຈໃຫ້ເນາະ ພີ່ນ້ອງເນາະ ສູ້ຊົນຕໍ່ໄປ. ເອົາ ຊ່ອຍເຫຼືອກັນໄປ ພີ່ນ້ອງເອີຍ ທາງບ່າວຈັນກໍໄດ້ເນາະ. ເອົາ ມື້ນີ້ຕ້ອງຂໍຂອບມຸກຂອບໃຈທາງແມ່ຮັກກັບພໍ່ຮັກເນາະ ພີ່ນ້ອງເນາະ ເພິ່ນມີຖົງຍັງຊີບຂຶ້ນມາແຈກຈ່າຍມື້ນີ້ ບ່າວຈັນກະແບ່ງໃຫ້ຕາມຄວາມເໝາະສົມ ພີ່ນ້ອງເອີຍເນາະ. ມື້ນັ້ນບ່າວລີເພິ່ນກໍມອບເງິນໃຫ້ 2 ລ້ານ ແລ້ວກໍເຂົ້າສອງກະສອບ ກະຕອນນີ້ກໍຍັງເກືອບຈະເບິດແລ້ວວ່າຊັ້ນ ພີ່ນ້ອງເອີຍເນາະ. ຈັ່ງໃດກະມື້ໜ້າມື້ໃນຊິແວະມາຢ້ຽມມາຢາມໃໝ່ ພີ່ນ້ອງເອີຍ. ມື້ນີ້ໄປແລ້ວ ພີ່ນ້ອງເນາະ ສະບາຍດີເບິດສູ່ຄູ່ສູ່ຄົນເດີ ເຈີກັນໃໝ່ອີກຄລິບໜ້າ. ໄປ ພີ່ນ້ອງ ເສັ້ນທາງເມືອງນອງນີ້ ພີ່ນ້ອງເອີຍເນາະ ພຸ້ນແຫຼະ ທະລຸທ່າແຕງ ອັນອີ່ຫຍັງເກາະ ທ່າແຕງເດ້ ພີ່ນ້ອງເອີຍ ເຊກອງພຸ້ນແຫຼະເນາະ ທັງຫາບ່າວຕຽງພຸ້ນແຫຼະນີ້ ພີ່ນ້ອງເອີຍ ໄປ.